ມື້ນີ້ຈອຍກະຊິມາຣີວິວແກງໜໍ່ໄມ້ຕໍ່ຄລິບມື້ວານເດີທຸກຄົນ ເພາະວ່າມື້ວານຫັ້ນຈອຍໄປຫາໜໍ່ໄມ້ ຄືຜູ້ໃດເຄີຍເບິ່ງຄລິບກ່ອນໜ້ານີ້ທີ່ຈອຍໂພສມື້ວານນັ້ນ ກະຄືຈອຍຄລິບໄປຫາໜໍ່ໄມ້ ແລ້ວກະມາຕົ້ມໜໍ່ໄມ້ ແລ້ວກະມາກິນ ແຕ່ວ່າກິນບໍ່ໝົດ. ມື້ນີ້ກະຄືຊິຖິ້ມກະເສຍດາຍ ກະເລີຍມາແກງຕໍ່ເລີຍທຸກຄົນ ເພາະວ່າໜໍ່ໄມ້ທີ່ເຮົາໄປຫາມາແບບງາມໆ ແບບເປັນລະດູແບບວ່າສຸດທ້າຍແລ້ວ ມັນກວ່າຊິໄດ້ກິນໜໍ່ໄມ້ມື້ກະບໍ່ແມ່ນງ່າຍ ຫາມາໄດ້ແລ້ວຊິຖິ້ມກະເສຍດາຍ ກະເລີຍມາເຮັດກິນຕໍ່ ກະຄືເອົາມາແກງເດີທຸກຄົນ ຄືແກງໃສ່ໃບຢານາງ ໃສ່ປາແດກ ໃສ່ຫຍັງຫຼາຍຫຼາຍຢ່າງ. ແລ້ວເປັນຈັ່ງໃດກະກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ ວ່າແລ້ວກະໄປເບິ່ງຄລິບຍາວໆກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກະຄືຈະມາແກງໜໍ່ໄມ້ຕໍ່ຄລິບມື້ວານເດີ. ຢ່າງແລກເລີຍຈອຍກະຕ້ອງດັງໄຟກ່ອນ. ໜໍ່ໄມ້ທີ່ຈອຍໄປຫາມາມື້ວານ ກິນແບບວ່າບໍ່ໝົດແລ້ວ ຊິຖິ້ມກະເສຍດາຍ ກະເລີຍຕ້ອງມາແກງຕໍ່. ອັນນີ້ກະຄືດັງໄຟກ່ອນທຸກຄົນ, ຫຼັງຈາກດັງໄຟແລ້ວກະເອົາໝໍ້ມາ ແລ້ວກະຄືເອົານ້ຳຢານາງໃສ່. ຈອຍກະຄືຈະແກງໃສ່ຢານາງເລີຍ ແລ້ວກະປາແດກໃສ່ ແປ້ງນົວໃສ່ແບບນີ້ເລີຍ ແລ້ວກະເອົາໝາກເຜັດ ຜັກຫອມບົວໃສ່ແບບນີ້ທຸກຄົນ. ຫຼັງຈາກນັ້ນແລ້ວກະຍົກໄປຂ້າງ ແຕ່ວ່າລືມໄປຢ່າງໜຶ່ງ ກະຄືຈອຍລືມເອົາເຂົ້າໃສ່ ກະຄືຕ້ອງເອົາເຂົ້າໃສ່ນຳ ຄືເຂົ້າສານໃສ່ໜ້ອຍໜຶ່ງ. ຫຼັງຈາກນັ້ນແລ້ວກະພະຍາຍາມດັງໄຟໃສ່ຈົນກວ່າໝໍ້ມັນຊິຟົດເດ້ທຸກຄົນ, ເຮົາກະຕ້ອງດັງໄຟໃສ່ເລື້ອຍໆ. ຫຼັງຈາກດັງໄຟໃສ່ແລ້ວ ຕໍ່ມາກະຄືມັນຟົດແລ້ວກະເອົາໜໍ່ໃສ່ເຂົ້າໄປ, ໜໍ່ໃສ່ແລ້ວກະຄືເອົາໝາກອຶໃສ່ ໝາກອຶ ໝາກຟັກທອງ ແລ້ວກະຄົນເຂົ້າໄປ ແລ້ວກະປ່ອຍໃຫ້ມັນຈັ່ງໃດ ໃຫ້ມັນຟົດ ປ່ອຍໃຫ້ມັນຟົດນະທຸກຄົນ. ຄືຫຼັງຈາກປ່ອຍໄປດົນຈັກໜ້ອຍໜຶ່ງ ຈົນກວ່າມັນຊິຟົດ. ຫຼັງຈາກມັນຟົດແລ້ວ ຕໍ່ມາກະຄືກຽມຈະເອົາຜັກໃສ່ເດ້. ອັນນີ້ກະຄືເລີ່ມແບບເບິ່ງມັນຟົດແລ້ວກະເອົາຜັກໃສ່ທຸກຄົນ. ຜັກທີ່ຈອຍຈະໃສ່ກະຄືຈະເປັນຜັກເໝັ້ນ ແລ້ວກະຜັກແປ້ນເດີ. ແລ້ວກະຊິເອົາຜັກຫອມໃສ່ນຳ, ເອົາຜັກໃສ່ແລ້ວກະຕ້ອງເອົາຜັກຫອມໃສ່. ຜັກຫອມທີ່ຈອຍໃສ່ກະຄືຈະເປັນໃບຂີງ ໃບຂີງ ແລ້ວກະຜັກແລງລັກ ຫຼືວ່າຜັກອີ່ຕູ່ຫັ້ນແຫຼະ ໃສ່ເຂົ້າໄປ. ແລ້ວກະແບບນີ້ກະຄືແລ້ວແລ້ວ ສຳລັບການແກງໜໍ່ຂອງເຮົາທຸກຄົນກະຄືແລ້ວ. ແລ້ວກະປ່ອຍໄວ້ຈົນກວ່າມັນຊິສຸກ, ພະຍາຍາມດັງໄຟ ແລ້ວກະຄົນເບິ່ງວ່າບໍ່ໃຫ້ມັນ ໃຫ້ເບິ່ງ ຄັນມັນສຸກແລ້ວກະຄືຕ້ອງຊີມເບິ່ງ. ຫຼັງຈາກຊີມແລ້ວທຸກຄົນ ມັນກະຈອບແລ້ວ ຕໍ່ມາກະປົງເລີຍ, ປົງແລ້ວກະເອົາມາກຽມຕັກກິນເລີຍເດີ. ຕັກກິນກະຄືເອົາໃສ່ໃນຖ້ວຍກິນ. ພາກສຽງມື້ນີ້ເປັນຫຍັງບໍ່ຮູ້ແຫຼະ. ອັນນີ້ກະຄືແລ້ວແລ້ວທຸກຄົນ ແບບຄລິບໂຕນີ້ເອົາຈິງເດີທຸກຄົນ, ຄລິບໂຕນີ້ປົກກະຕິຈອຍກະເຮັດແບບມັນຕ້ອງຣີວິວໃຫ້ມັນໄວໆນະ, ແຕ່ວ່າອັນນີ້ມັນຊ້າ ເພາະວ່າຈອຍຕ້ອງໃຫ້ມັນຮອດ 3 ນາທີທຸກຄົນ. ຄັນບໍ່ຮອດ 3 ນາທີນີ້ສ້າງລາຍໄດ້ມັນກະຄືໄດ້ໜ້ອຍ, ກະເລີຍຕ້ອງໃຫ້ມັນຮອດ 3 ນາທີຂຶ້ນໄປ, ກະເລີຍປ່ອຍໃຫ້ມັນຊ້າ ແລ້ວພາກສຽງກະເລີຍວ່າສຽງເຮົາເວົ້າມັນກະເລີຍບໍ່ທັນຄລິບ ຈັ່ງໃດບໍ່ຮູ້ແຫຼະ. ແນວກິນສະຫຼຸບຄືມື້ນີ້ແຊບຢູ່ເດີທຸກຄົນ, ບໍ່ແມ່ນວ່າບໍ່ແຊບເດ້. ແລ້ວຄລິບໂຕນີ້ຈອຍກະຊິໄດ້ຂໍຈົບສ່ຳນີ້. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້. ວ່າແລ້ວກະໄປ ບາຍບາຍ.